ຊອຍກະທຽມ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍເຂົ້າປ່າຫາຕັດໄມ້ພຸງນີ້ແຫຼະ, ຂ້າງໆເຮົານັ່ງນີ້ແມ່ນໄມ້ພຸງເນາະ, ກໍຄືເຮົາຊິຕັດໄມ້ພຸງ ຊິມາເຮັດຖຽງໄຮ່ ຖຽງໄຮ່ໃໝ່ຂອງເຮົານີ້ແຫຼະ. ແຕ່ວ່າໄມ້ພຸງທີ່ເຮົາຕັດອັນນີ້ກະຄ່ອນຂ້າງໄກ ຈາກນີ້ໄປຫາໄຮ່ຂອງເຮົານີ້ແມ່ນໄກເນາະ. ແລ້ວກະສຳລັບມື້ນີ້ແມ່ນມີແຕ່ເຮົາຊິຕັດເນາະ, ຕັດແລ້ວກະເອົາໄປໄວ້ຢູ່ພຸ້ນແຫຼະ ຢູ່ລຸ່ມຢູ່ຫ້ວຍ. ເພາະວ່າມື້ນີ້ບໍ່ໄດ້ຖືເຂົ້ານ້ຳມານຳ ຢ້ານນ້ອງແພງໄຫ້, ເພາະວ່ານ້ອງແພງກະຍັງບໍ່ທັນໄດ້ຫາຍດີ 100% ເນາະ. ກໍເລີຍມື້ນີ້ນີ້ ແຕ່ເຮົາຈະໄປຕັດເປັນທ່ອນເປັນທ່ອນ ແລ້ວກະແບກເອົາລົງຢູ່ຫ້ວຍຫັ້ນ ແລ້ວກະປະຢູ່ຫັ້ນເນາະ. ຖ້າວ່າມື້ໃດວ່າງ ເຮົາກະຊິເອົາໄປແບກແຕ່ນີ້ຫາແຕ່ຫ້ວຍຫັ້ນຫາໄຮ່ໃໝ່ຂອງເຮົາເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ນີ້ແຫຼະ ກໍໄມ້ພຸງເນາະ, ໄມ້ພຸງອັນນີ້ເປັນໄມ້ພຸງປ່າ ບໍ່ແມ່ນເຂົາປູກ, ມັນເກີດຕາມປ່ານີ້ ໄມ້ພຸງແບບນີ້ເນາະ. ແລ້ວເຮົາຊິເລືອກເບິ່ງລຳໂຕໃດມັນຊິໃຫຍ່ໆເນາະ, ເຮົາກໍຊິມາຕັດເອົາໂຕນັ້ນ ປະມານເຈັດລຳເຮົາຕັດ ຍາວຈະປະມານ 2 ແມັດ ຫຼືວ່າ 2 ແມັດ 5 ບໍ. ແຕ່ວ່າກໍອັນນີ້ມັນບໍ່ຄ່ອຍໃຫຍ່ ຫຼືວ່າພຸ້ນພີ່ນ້ອງ ຢູ່ລຸ່ມຫັ້ນ ເຮົາຊິລົງໄປເບິ່ງຢູ່ລຸ່ມຫັ້ນນະ ຈະມີລຳໃຫຍ່ໆເນາະ. ຢູ່ນີ້ກໍຫຼາຍຢູ່ ແຕ່ວ່າລຳນ້ອຍໆນີ້ ພີ່ນ້ອງເບິ່ງ ລຳນ້ອຍໆ ຊິລອງໄປລົງໄປເບິ່ງຢູ່ລຸ່ມຫັ້ນນະ. ໂຕນີ້ແຫຼະ ເຮົາຊິຕັດເລີຍ ມາເລືອກເບິ່ງໂຕໃດຊິລຳໃຫຍ່ໆ. ຕອນນີ້ເຮົາກະຕັດລຽບຮ້ອຍພີ່ນ້ອງ ສີ່ຫ້າລຳ. ອັນນີ້ອີກລຳໜຶ່ງ ເມຍກຳລັງລາກລົງ. ອັນນີ້ກະລຽບຮ້ອຍ ເຮົາຕັດ ແຕ່ເຮົາຊິລາກລົງເລີຍເນາະ ທ່ອນໄມ້ພຸງ. ລາກລົງຫ້ວຍເລີຍ ແລ້ວກໍຈຶ່ງມາຕັດຢູ່ຫ້ວຍຫັ້ນ. ງ່າຍຈາມຈອກເຍີນີ້ໄດ້ເດັກ. ຈະລາກລົງເລີຍ. ຈະລາກລົງເລີຍຮອດຫ້ວຍ. ຮອດຫ້ວຍແລ້ວພີ່ນ້ອງ. ຕອນນີ້ກະລຽບຮ້ອຍ ເຮົາລາກລົງໄປເທິງແລ້ວ ແຕ່ເຮົາຊິມາຕັດຢູ່ນີ້ແຫຼະ ກອງໄວ້ບ່ອນນີ້ແຫຼະ ຮອດນ້ຳຫ້ວຍນີ້. ຕອນນີ້ກະມີແຕ່ເຮົາຊິຕັດເປັນທ່ອນເປັນທ່ອນເລີຍ ຕັດເອົາໄວ້ຢູ່ນີ້ແຫຼະ ແບກເອົາເມືອຍັງບໍ່ທັນໄດ້ ແຕ່ວ່າບັດຂາກັບຈັກໜ້ອຍເຮົາກະເອົາເມືອຈັກສອງສາມລຳ ແລ້ວເຮົາຊິຕັດໄວ້ຢູ່ນີ້ກ່ອນ. ອັນນີ້ແຫຼະຄວາມຍາວ ຕັດ ຮຽບຮ້ອຍເນາະ ແລ້ວເຮົາຊິເອົາເມືອແບກສາມສີ່ລຳ ເຫຼືອນັ້ນກໍປະຢູ່ນີ້ແຫຼະ. ເອົານັ່ງພັກຜ່ອນກ່ອນ ແລ້ວຈຶ່ງຄ່ອຍກັບບ້ານ. ຕອນນີ້ເຮົາກະມັດລຽບຮ້ອຍ ອັນນີ້ເຮົາຊິແບກເມືອເລີຍນີ້ ເມຍແບກສາມລຳ ຂ້ອຍສີ່ລຳ ເຫຼືອນັ້ນເອົາໄວ້ມື້ໜ້າອີກ ແບກບໍ່ເບິດ. ຖ້າວ່າທາງມັນສະບາຍກະເບິດຢູ່ເຮົາແບກ ແຕ່ວ່າທາງມັນຍາກນະພີ່ນ້ອງ ເບິ່ງບຸປ່າ. ເມຍຈະແບກເລີຍສາມລຳ ຂ້ອຍສີ່ລຳໂຕນີ້. ສ່ວນໂຕນີ້ນີ້ ໂຕຍາວໆນີ້ແມ່ນເອົາໄວ້ອີກ ມື້ໜ້າມື້ເນີ. ໂອ້ ເມື່ອຍແຮງພີ່ນ້ອງ. ຕອນນີ້ກະເຮົາມາປະຢູ່ແຄມໄຮ່ແຫຼະ ບ່ອນເຮົາປະຫຍ້າຄານີ້ ເພາະວ່າແຄມໄຮ່ເຮົາຫັ້ນນະ ເອົາໄວ້ຢູ່ນີ້ແຫຼະ ເພື່ອເວລາເຮົາໄປສັບໄປຫຍັງຢູ່ນີ້ແຫຼະ ມັນຮົ່ມ ສັບຟາກ ສັບໄມ້ພຸ້ນແຫຼະ. ເມຍວ່າຢ້ານປວກກິນຫຍ້າຄາຂອງເຮົາ ເຮົາກະຕັ້ງຂຶ້ນອີກເນາະ ອີງໃສ່ຕົ້ນມະມ່ວງນີ້ ຢ້ານເຮົາປະໄວ້ແບບນັ້ນນີ້ ປວກມັນຈະຂຶ້ນມາກິນມາກັດ. ຕັ້ງໄວ້ແບບນີ້ນີ້ເປັນຫຍັງ? ໂອເຄພີ່ນ້ອງ ລຽບຮ້ອຍ. ເອົາ ແຕ່ເຮົາຊິກຽມກັບບ້ານເລີຍພີ່ນ້ອງເນາະ. ຕອນນີ້ເຮົາກະມາຮອດບ້ານເນາະ ນີ້ຊິມາເຮັດອາຫານການກິນເລີຍ. ຊິເອົາຊີ້ນແຫ້ງນີ້ແຫຼະ ເອົາມາແກງໃສ່ຜັກເນາະ ໃສ່ຜັກກາດ. ເອົາມາໃສ່ຈັກຫ້າສີ່ເສັ້ນເນາະ ຫ້າຫົກເສັ້ນ. ໃສ່ໝາກແຄນນີ້ພີ່ນ້ອງ ໝາກແຄນໜ້ອຍໜຶ່ງ ແລ້ວກໍເຮົາຕຳກ່ອນໝາກແຄນ ເພາະວ່າມັນແຕກຍາກ ຕຳກ່ອນພີ່ນ້ອງ. ບາດນີ້ແລ້ວກໍຈຶ່ງໃສ່ກະທຽມ ໃສ່ໝາກພິກ ແລ້ວກໍຈະຕຳອີກເນາະ. ເຮົາຈະປຸງເລີຍ. ໃສ່ພິກ ກະທຽມ ໝາກແຄນເນາະ ແລ້ວກະໃສ່ຜັກຊີໄຄ ແລ້ວກະໃສ່ຊີ້ນແຫ້ງເນາະ. ໃສ່ຜົງນົວ ໃສ່ເກືອ ແລ້ວໃສ່ນ້ຳປາ ຮຽບຮ້ອຍ. ບາດນີ້ເຮົາຊິໃສ່ເລີຍ ຜັກຂອງເຮົາ. ໃສ່ກ້ານກ່ອນ ຊອຍກະທຽມນີ້ ໝາກພິກ ຫອມບົວ ຊິທອດໄຂ່ພີ່ນ້ອງເນາະ. ເອົາໄຂ່ສອງຟອງນີ້ມາທອດເນາະ. ໃສ່ກະທຽມ ຫອມບົວ ພິກດິບນະ. ໃສ່ເກືອ ໃສ່ຜົງນົວບາດ ຕອນນີ້ກະສຸກລຽບຮ້ອຍພີ່ນ້ອງເນາະ ແກງຂອງເຮົາ. ສຸດທ້າຍໃສ່ຫອມບົວນີ້ ລຽບຮ້ອຍພີ່ນ້ອງເນາະ. ແກງຊີ້ນແຫ້ງໃສ່ຜັກກາດ ສຸກລຽບຮ້ອຍພີ່ນ້ອງ ແກງຂອງເຮົາ. ຮຽບຮ້ອຍ ສຳລັບອາຫານທ່ຽງວັນນີ້ນະ ກໍມີ ລຽບຮ້ອຍ ແກງຂອງເຮົາ ໃສ່ນ້ຳມັນພີ່ນ້ອງ. ໂຕຕົບວ່າກະປົກຢູ່ເອງ ໂຕອັນດາເດີ. ຕອນນີ້ກະລຽບຮ້ອຍ ແຕ່ງຜັກຂອງເຮົາ ແກງຊີ້ນແຫ້ງໃສ່ຜັກກາດເນາະພີ່ນ້ອງເນາະ ຊີ້ນແຫ້ງຄວາຍພີ່ນ້ອງເນາະ ແລ້ວກະທອດໄຂ່. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະພີ່ນ້ອງ. ຕອນນີ້ກະລຽບຮ້ອຍ ແຕ່ງຜັກຂອງເຮົາ ແລ້ວເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍເອີ້ນລຸງປານກິນເຂົ້າ. ມາ ມາກິນເຂົ້າທ່ຽງນຳກັນ. ເອີ ກິນ. ໂອ້ຍ ເຂົາກຳລັງຕາຍ. ນີ້ ຈ້າ. ນ້ອງແພງກະຄະແນແລ້ວດຽວນີ້ນີ້ ຢາກກິນເຂົ້າກິນນ້ຳແລ້ວ. Lai cha tŏk đục đếch châm. Đục đếch đọc. Lôi vào đếch ai pes cha. Apanya dai?